ເມືອງບາຈຽງຈະເລີນສຸກ ຈັດພິທີປິດຊຸດອົບຮົມທິດສະດີການເມືອງແນວທາງຂອງພັກ ໄລຍະສັ້ນຮຸ່ນທີ 3. ວັນທີ 3 ເມສາ 2026 ເມືອງບາຈຽງຈະເລີນສຸກ ຈັດພິທີປິດຊຸດອົບຮົມທິດສະດີການເມືອງແນວທາງຂອງພັກໄລຍະສັ້ນຮຸ່ນທີ 3 ຂຶ້ນທີ່ສະໂມສອນຂອງເມືອງ, ໃຫ້ກຽດເປັນປະທານຂອງທ່ານ ອຳນວຍ ເຮືອງວົງສາ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການ, ຮອງຫ້ອງການ ພ້ອມດ້ວຍນັກສຳມະນາກອນເຂົ້າຮ່ວມ. ໃນພິທີ ທ່ານນາງ ຜ່ອງສີ ກອນງາມ ຮອງຫົວໜ້າຄະນະໂຄສະນາອົບຮົມເມືອງ ໄດ້ຜ່ານບົດສະຫຼຸບ ແລະ ທິດທາງແຜນການຕໍ່ໜ້າ, ເຊິ່ງການອົບຮົມທິດສະດີການເມືອງແນວທາງຂອງພັກໄລຍະສັ້ນຮຸ່ນທີ 3 ແມ່ນເລີ່ມແຕ່ວັນທີ 4 ມີນາ 2026 ຫາວັນທີ 23 ມີນາ 2026 ຈຶ່ງສຳເລັດການປະຕິບັດໂຄງການຫຼັກສູດຕາມລະດັບຄາດໝາຍທີ່ວາງໄວ້. ຮັບຟັງຜ່ານຂໍ້ຕົກລົງຂອງຄະນະໂຄສະນາອົບຮົມແຂວງ ວ່າດ້ວຍການປິດຝຶກອົບຮົມທິດສະດີແນວທາງຂອງພັກລະບົບບຳລຸງ 15 ວັນ ຊຸດທີ 3 ຂອງເມືອງບາຈຽງຈະເລີນສຸກ. ຈາກນັ້ນ, ໃນພິທີໄດ້ມີການມອບໃບຢັ້ງຢືນໃຫ້ກັບນັກສຳມະນາກອນຈຳນວນ 44 ທ່ານ, ຍິງ 16 ທ່ານ. ໃນຕອນທ້າຍຂອງພິທີ ໄດ້ຮັບຟັງການໂອ້ລົມຂອງທ່ານ ອຳນວຍ ເຮືອງວົງສາ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ ໄດ້ເນັ້ນໃຫ້ບັນດາທ່ານ, ບັນດາສະຫາຍນັກສຳມະນາກອນ ຈົ່ງນຳເອົາບົດຮຽນໃນການຝຶກອົບຮົມ, ສຶກສາຄົ້ນຄວ້າ, ຮ່ຳຮຽນໃນຄັ້ງນີ້ ນຳໄປໝູນໃຊ້ເຂົ້າໃນການຈັດຕັ້ງປະຕິບັດວຽກງານໂຕຈິງ ດ້ວຍຄວາມຮັບຜິດຊອບສູງ ໃຫ້ເກີດດອກອອກຜົນ.